ມື້ນີ້ວັນແມ່ ວັນແມ່ບໍ່ມີຫຍັງໃຫ້ແມ່ພີ່ນ້ອງ ມາເຮັດວຽກແທນແມ່ເນາະ ເປັນຂອງຂວັນ. ມາພີ່ນ້ອງ ເຮັດວຽກນຳກັນເດີ. Let's go. ເອົາສະລາມ ເອົາສະລາມ. ພຸ້ນພີ່ນ້ອງ ກົກຂາມ ບ່ອນເຮົາຊິໄປເອົາຟືນເນາະ ເພາະວ່າເຮົາຊິເອົາມາດັງໄຟ ແລ້ວກະຕົ້ມບອນໄວ້ເກືອໝູ. ກາບສະບາຍດີ ສະບາຍດີພີ່ນ້ອງ FC ທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ກໍພົບກັນກັບສາວໄທ ຢູ່ຊ່ອງສາວໄທສາວລາວແຊນແນວ ພີ່ນ້ອງ. ກໍຫາຍນ້ຳແລ້ວເນາະ ຕາກແດດມາພຸ້ນແຕ່ທ່ຽງພຸ້ນພີ່ນ້ອງ. ມື້ນີ້ເຮົາຊິມາເຮັດວຽກ ວຽກຂອງເຮົາກໍຄືມາຂົນຟືນນະພີ່ນ້ອງເນາະ. ມາຂົນຟືນນີ້ເຕັມເລີຍນີ້ ຟືນກົກມະຂາມ ພີ່ນ້ອງເອີຍ. ໂຕນີ້ຫັ້ນບັກລົງມາກະໄດ້ທິດໜຶ່ງແລ້ວເນາະ. ເຮົາກະຊິເອົາໂຕນີ້ນະ ເອົາໄປດັງໄຟ ເອົາໄປດັງໄຟເພື່ອຊິຕົ້ມບອນໃຫ້ໝູພີ່ນ້ອງ. ບອນກະແມ່ນສາວໄທຕັດມາຕັ້ງແຕ່ມື້ວານນີ້ແລ້ວ. ອັນນີ້ກະເປັນເຊື້ອເພີງແບບເຊື້ອເພີງຢ່າງດີເລີຍພີ່ນ້ອງ ໂຕນີ້ເນາະ. ດຽວເຮົາໄປຂົນໃສ່ລົດໄຖກັນເລີຍນະພີ່ນ້ອງເນາະ ໃສ່ລົດໃຫຍ່ສາວໄທເດ້ ລົດໃຫຍ່ສາວໄທເດ້ພີ່ນ້ອງ. ອັນນີ້ຊື້ຫຼາຍປີແລ້ວ ຕັ້ງແຕ່ສາວໄທຮູ້ຈັກຄວາມກະເຫັນລົດໄຖຄັນນີ້ພີ່ນ້ອງ. ໄປ ດຽວເຮົາເກັບຂຶ້ນເລີຍເດີພີ່ນ້ອງເດີ ໄປ. ໂອ້ຍ ຂອງຫຼິ້ນຜູ້ໃດເດ້ອັນນີ້ເນາະ ນີ້ ຕົກມົກຕົກໃຈ ຕົກແທ້ຕົກວ່າພີ່ນ້ອງ. ມັນເປັນແນວນີ້ພີ່ນ້ອງ ມັນເປັນແບບນີ້. ສາວໄທຄິດວ່າມັນມີຮູງູ ຫົວມັນປ່ອນຂຶ້ນມາ. ໂອ້ຍ ຕົກໃຈ ຂວັນເອີຍຂວັນມາ ກະດອກກະເດຍ. ຂອງຜູ້ໃດໄດ້ມາເອົາເດີ ຢູ່ກົກມະຂາມພີ້ເດີນີ້. ເດັກນ້ອຍເຂົາມາຫາຂຸດຈິຫຼອກຈິຫຼອກມາລ້ຽງງົວ ແລ້ວເຂົາກະເອົາມາຫຼິ້ນນະພີ່ນ້ອງເນາະ. ເດ້ ໜ້າວຽກສາວໄທ ແດດຮ້ອນໆ ພີ່ນ້ອງ. ທາງພຸ້ນເນາະ ກາຍຄັນໃຫຍ່ໄປແລ້ວແມ່ນນາສາວໄທໂລດ. ຟືນເຮົາກໍມາຂົນເອົາໃຫ້ແມ່ສາວໄທ. ມື້ນີ້ວັນແມ່ ມື້ນີ້ວັນແມ່ບໍ່ມີຫຍັງໃຫ້ແມ່ ມີແຕ່ມາເຮັດວຽກແທນແມ່ເນາະພີ່ນ້ອງ. ອັນນັ້ນກະຖຽງເຂົາ ພຸ້ນ ຖຽງເຂົາກະ ແຕ່ກີ້ນັ້ນເປັນປ່າເບິດແຖວນີ້ເນາະ. ດຽວນີ້ເປັນຫົນທາງເຂົ້າມາ ແລ້ວກະມີເຮືອນຄົນ ແລ້ວເຂົາກະເຮັດເປັນສວນ ເຮັດເປັນນາສວນ ເຮືອນສວນພີ່ນ້ອງ. ຫັ້ນເດ້ ຍາມຂຶ້ນໄປທາງເທິງກະມີແຕ່ເຮືອນແບບເຂົາກໍ່ຊີໝອກຊີມັງຂຶ້ນໄປ ກໍ່ດິນບລັອກ. ຍາມລົງມາກະມີແຕ່ຖຽງຄົນ ແຖວນີ້ກະພຸ້ນ ແຖວນັ້ນກະມີແຕ່ຖຽງຄົນ ພີ່ນ້ອງເອີຍ. ບາດນີ້ເຮົາມາເຮັດວຽກກັນຕໍ່ເລີຍເນາະພີ່ນ້ອງເນາະ ເພາະວ່າແບັດສາວໄທກະມັນຍັງບໍ່ຫຼາຍ. ຍາມໃດກໍຕາມເນາະ ທີ່ຊິຖ່າຍຄລິບໃຫ້ແມ່ນແບັດບໍ່ຫຼາຍໂລດໄດ໋. ໄປ ດຽວໄປເລີ່ມວຽກກັນເລີຍເດີພີ່ນ້ອງເດີ. ຈັ່ງໃດມັນຊິແດດແຮງກວ່າເກົ່າ. ມາພີ່ນ້ອງ ເຮັດວຽກນຳກັນເດີ. ເອົາສະລາມ ເອົາສະລາມ. ມື້ນີ້ວັນແມ່ ວັນແມ່ບໍ່ມີຫຍັງໃຫ້ແມ່ພີ່ນ້ອງ ມາເຮັດວຽກແທນແມ່ເນາະ ເປັນຂອງຂວັນ. ໃສ່ເຕັມແລ້ວຊິຂຶ້ນທາງໃດບາດນີ້ ຊິໄດ້ຂັບເມືອເອງແລ້ວບາດນີ້. ພີ່ນ້ອງ ຫຼັງຈາກທີ່ເຮົາເອົາຟືນໂຕນ້ອຍໆຂຶ້ນແລ້ວ ເຮົາຊິມາຮອນໂຕໃຫຍ່ໃຫ້ມັນສັ້ນລົງ ເພື່ອທີ່ຈະເອົາໃສ່ລົດໄຖໃຫ້ມັນເຕັມ ໃຫ້ມັນພໍດີເນາະພີ່ນ້ອງ. ໂຕນີ້ມັນໃຫຍ່ເກີນໄປ ເຮົາຕ້ອງຮອນກ່ອນ ໃສ່ຟ້າເນາະ ໃສ່ອາວຸດເຮົາ ຮອນຫຍ້າມັນກ່ອນ. ໂອ້ຍ ຮອນໄມ້ຂາມຊ້ຳເນາະ. ນີ້ ຮອນແລ້ວກະເຮົາກະຊິຂົນຂຶ້ນລົດເນາະ ແລ້ວກະຂົນເມືອຖຽງ. ໂອ້ ຄັນຊິເອົາເບິດສອງສາມລົດພຸ້ນແຫຼະພີ່ນ້ອງ ທາງພຸ້ນກະຍັງຫຼາຍຢູ່. ກະແນວໃດກະແນວນະພີ່ນ້ອງເນາະ ກະເບິ່ງນຳກັນ ແຕ່ວ່າຫອບແລ້ວກະເມື່ອຍແຮງ ກະຊິເອົາສອງລົດສາກ່ອນເນາະ. ໄປ ຂົນຂຶ້ນເລີຍພີ່ນ້ອງ ກະແລງໆຈັ່ງມາເອົາໃໝ່. ແດດ ເພາະວ່າມັນແດດແຮງ. ໃນທີ່ສຸດກະພາລະກິດເຮົາກະເສັດສົມບູນແລ້ວນະພີ່ນ້ອງ, ແຕ່ວ່າຍັງເຫຼືອທາງຫຼັງນີ້ ຕອນແລງເຮົາຈັ່ງຊິມາເອົາໃໝ່. ຍັງເຫຼືອຫຼາຍຢູ່ພີ່ນ້ອງ ໄດ້ສອງລົດພຸ້ນແຫຼະ. ທາງນັ້ນກະຍັງຢູ່ເນາະເດ້ ຫຍ້ານ້ອຍໆແນ່ໆ ຫຍ້າພໍດີອັນບໍ່ເບົາຫັ້ນນະພີ່ນ້ອງ. ໂອ້ຍ ຫຍ້າກົກໝາກຂາມພີ່ ກົກໝາກຂາມບັກໃຫຍ່. ເຢັນໆ ພີ່ນ້ອງເອີຍ ລົມວອຍໆຢູ່ ນົກກະຮ້ອງ. ນ້ຳເຮົາກະບໍ່ໄດ້ຖືມາ ຢາກນ້ຳ ພັກຜ່ອນສາກ່ອນເນາະ. ດຽວສາວໄທຊິຍ່າງເມືອ ເພາະວ່າລົດໄຖນີ້ກະເຕັມແລ້ວ ບໍ່ມີບ່ອນໃຫ້ສາວໄທນັ່ງແລ້ວນະພີ່ນ້ອງ. ປ້າ ຜູ້ກົກກຸ້ງເຂົາຫຼາຍພີ່ນ້ອງ ຜູ້ນີ້ ກົກກຸ້ງສະໄໝນີ້ນັ້ນ ເຂົາຕັດແລ້ວເຂົາກະໄປເຮັດອັນຄາຖຽງນະພີ່ນ້ອງ ເຮັດເສົາຖຽງ ເຮັດເສົາຖຽງເສົາຕູບແກ່ນແທ້ໆເດ້. ກົກໝາກຂາມກະຄູ່ມື້ນີ້ກະນ້ອຍລົງແລ້ວພີ່ນ້ອງເອີຍ ນ້ອຍລົງ. ຄັນບ່ອນໃດມີລະຮັກສາໄວ້ເນາະ. ກົກຂາມນີ້ໄດ້ກິນຍາວນານ ເຖິງວ່າປູກນີ້ເພື່ອຊິໄດ້ກະດົນເຕີບຢູ່ເດ້ພີ່ນ້ອງເອີຍ 5 ປີ 10 ປີ ຄັນຊິບໍ່ກວດຫຍັງໄດ້ກິນໝາກເນາະ. ສະອອນ ໃຜມີກົກໝາກຂາມສະອອນ ໝາກສຸກກະ ຄັນສົ້ມກະໄປແກະ ແລ້ວກະເຮັດໝາກຂາມປຽກ ໃນມັນກະໄດ້ໄປຂາຍອີກ. ຄັນວ່າມັນຫວານກະແຮ່ງເປັນລາຄາ. ໂອ້ ແຕ່ວ່າເສຍດາຍເນາະ ມັນຢູ່ນາເຂົາ ມັນບໍ່ແມ່ນຂອງເຮົາ. ສຳລັບຄລິບນີ້ສາວໄທກະຊິໄດ້ຈາກລາພີ່ນ້ອງ FC ໄປກ່ອນເດີພີ່ນ້ອງເດີ. ມື້ໜ້າມາພໍ້ກັນໃໝ່ໃນຄລິບໜ້າເນາະ. ແລ້ວກະຖ້າຕິດຕາມສາວໄທເນາະ ວ່າສາວໄທຊິໄປເຮັດຫຍັງແດ່. ຢ່າລືມເດີພີ່ນ້ອງເດີ ກົດໄລ ກົດແຊ ກົດ Subscribe ແລ້ວກະຢ່າລືມເນາະ ບໍ່ຂ້າມໂຄສະນາ ເພື່ອສ້າງລາຍໄດ້ໃຫ້ແກ່ສາວໄທເດີພີ່ນ້ອງເດີ. ຂອບໃຈ ຂອບອົກຂອບໃຈຫຼາຍໆເບິດທຸກຄົນທີ່ເບິ່ງຈົນຈົບຄລິບເນາະ. ສຳລັບຄລິບນີ້ສາວໄທຊິໄດ້ຈາກລາໄປກ່ອນ. ບາຍບາຍ ສະບາຍດີ.